ເສັດທຸກຄົນບາດນີ້ ບໍ່ຮູ້ວ່າຊິໄປສົນໃສແຫຼະ. ທາງພານມອງກັບບ່າວໂຕ້ແລ່ນຂຶ້ນເກາະກະສະອີກແລ້ວ. ບ່າວສັນຍາບໍ່ໄດ້ແລ່ນທຸກຄົນ ຈະເປັນສົນຢູ່ໃນນີ້ແຫຼະ. ມັນບໍ່ມີໝ່ອງຢູ່ແລ້ວທຸກຄົນ ຫາໃສບໍ່ໄດ້ແຫຼະ ຢູ່ໃສກະປຽກຄືເກົ່າ. ສົນນ້ຳຝົນນີ້ ລີ້ນ້ຳຝົນນີ້ ລີ້ບໍ່ເປັນເດ້ທຸກຄົນ. ຄັນວ່າລີ້ອັນອື່ນຊິລີ້ໄດ້ຢູ່. ສະບາຍດີທຸກຄົນ ສະບາຍດີຍາມຄ່ຳໆນະ. ຕອນນີ້ບ່າວສັນຍາກະຫຼັງຈາກດີຫູດີຕາທຸກຄົນ ກະຄືເຈັບຕາໄມ້ດີດຫັ້ນແຫຼະທຸກຄົນເອີຍ. ກະມື້ນີ້ເຮົາໄດ້ມີເວລາ ຂໍທາງທີມງານທຸກຄົນ ກະຄືເຮົາຊິໄດ້ໄປຫາໄຕ່ຕາທຸກຄົນ ເຮົາຊິໄດ້ໄປຫານັ່ງຕົ້ນໝາກໄມ້ນະ. ແຕ່ວ່າທັງພານຮຽງ ແລ້ວກະແມ່ທັບກຸ້ງ ພານປ່າ ພານໂຕ້ ແລ້ວກະພານໄໝທຸກຄົນ ເຂົາເຈົ້າກະໄດ້ລ່ອງເຮືອມື້ນີ້. ບ່າວສັນຍາກະໄດ້ເດີນທາງສອງຄົນມື້ນີ້ທຸກຄົນ ໄປກັບພານມອງເພິ່ນ. ບໍ່ຮູ້ວ່າຊິເປັນແນວໃດ ໄປລຸ້ນນຳກັນທຸກຄົນ ວ່າຊິໄປຫາເລາະເບິ່ງຕົ້ນໝາກໄມ້ ຈັກຊິພໍ້ຈັກບໍ່ແຫຼະທຸກຄົນເອີຍ. ເດີນທາງໄປເລື້ອຍໆທຸກຄົນເອີຍ ຈົນກວ່າພໍ້ຕົ້ນໝາກໄມ້. ພໍ້ຕົ້ນໝາກໄມ້ບ່ອນໃດ ບ່າວສັນຍາກະຊິໄດ້ຢູ່ຫັ້ນກັບພານມອງທຸກຄົນ. ບາງທີກະຄັນເຫັນຕົ້ນດຽວກະ ບາງທີກະຊິໃຫ້ພານມອງຢູ່ ບ່າວສັນຍາກະຊິຫາໃໝ່. ບາງທີກະພານມອງຊິຫາໃໝ່ ບ່າວສັນຍາກະຊິຢູ່. ເຮົາຕ້ອງໄດ້ເວົ້າກັນໃຫ້ມັນລາຍລະອຽດທຸກຄົນເອີຍ. ມາຮອດຕົ້ນໝາກປາງແລ້ວທຸກຄົນເອີຍ ນີ້ ແຕ່ວ່າບໍ່ເຫັນແນວກິນໄດ໋ທຸກຄົນ. ມັນຫຼົ່ນ ໃຫ້ພານມອງເບິ່ງວ່າມີແນວກິນຢູ່ບໍ່ນີ້ຮະ. ຊິໄດ້ໃນພານມັນຫຼົ່ນມາ ບໍ່ມີເນາະ ບໍ່ແປ້ນເນາະ. ບໍ່ມີຫຍັງເລີຍທຸກຄົນເອີຍ. ນີ້ຕົ້ນໝາກປາງນີ້ ມີແຕ່ວ່າຊິໄປຫາຕົ້ນໃໝ່ນະ ຄັນເປັນແນວນີ້ບໍ່ໄດ້ລະ. ນີ້ໝາກປາງ ແຕ່ພໍດອກ ມັນຈະບໍ່ກິນ ມັນສົມ. ເມື່ອຍທຸກຄົນ ຫາຕົ້ນໝາກໄມ້ໃນໃສເຫັນຕົ້ນໝາກໄມ້ ແຕ່ວ່າມັນບໍ່ເຂົ້າ ມັນເປັນໝາກໄມ້ກະຄືໝາກປາງ ມັນສົມທຸກຄົນເອີຍ ມັນເລີຍບໍ່ເຂົ້າ ຫາຕົ້ນຫວານມັນບໍ່ພໍ້. ເຮົາບໍ່ຮູ້ວ່າເຮົາຊິນັ່ງບ່ອນໃດອີກນະ ຕ້ອງໄດ້ເລາະໄປເລື້ອຍໆ. ຕອນນີ້ກະເວລາກະ 4 ໂມງ ຊິຄ່ຳແລ້ວທຸກຄົນ. ເລາະເລື້ອຍໆທຸກຄົນເອີຍ ພໍ້ຕົ້ນໝາກໄມ້ສີ່ຫ້າບ່ອນແຫຼະ ກິນເບິ່ງໃນໃສກະມີແຕ່ໂຕສົມໆ ເນື້ອມັນກະບໍ່ເຂົ້າ. ຈະເປັນເລາະເບິ່ງຕໍ່ອີກ ຄັນວ່າບໍ່ເຫັນແລ້ວກະຊິໄປຫານັ່ງຕາມຈ້າຍ. ພານມອງກະໄປແລ້ວທຸກຄົນເອີຍ ໂອ້ ອາກໆໄປພຸ້ນ. ບ່າວສັນຍາຊິຢູ່ນີ້ທຸກຄົນ ຜູ້ດຽວ ຊິຢູ່ນີ້ ເມືອໃຜເມືອມັນນະ. ຈາກນີ້ໄປຫາທີ່ພັກກະປະມານ 5 ຫຼັກທຸກຄົນ ໄກພໍສົມຄວນນະ. ເຮົາມາແຕ່ 2 ໂມງ ຕອນນີ້ກະ 5 ໂມງແລ້ວ. ບ່າວສັນຍາຊິຜູກຕົ້ນນີ້ກັບຕົ້ນນັ້ນທຸກຄົນ ດັກທາງໝູໃນນີ້ໄປ ເພື່ອບໍ່ເປັນການຊັກຊ້າເສຍເວລາທຸກຄົນ. ເຮົາຜູກເປ້ເປັນທີ່ຮຽບຮ້ອຍແລ້ວທຸກຄົນ ມີແຕ່ວ່າເຮົາຊິໄດ້ເດີນທາງຂຶ້ນເລີຍນະບັດນີ້. ບ່າວສັນຍາຊິນອນຕົ້ນນີ້ກັບຕົ້ນນັ້ນ ຜູກໃສ່ກັນຢູ່ເທິງທຸກຄົນ ເພາະວ່າມັນມາກິນໝາກໄມ້ແຖວນີ້ນະ. ກະຄືຫົນທາງບັກຫຼັງນ້ຳນ້ອຍ ແລ້ວກະບັກເວີທຸກຄົນ ລໍລຸ້ນນຳກັນໃນຄ່ຳຄືນນີ້. ແຕ່ວ່າພານມອງນີ້ບໍ່ຮູ້ວ່າໄປທາງໃດ ເພິ່ນໄປທາງນັ້ນທຸກຄົນ ເພິ່ນວ່າເມືອໃຜເມືອມັນ ໄປພໍ້ກັນຢູ່ທັບມື້ອື່ນທຸກຄົນ. ຈາກນີ້ໄປຫາທັບກະຄືບ່າວສັນຍາວ່າຫັ້ນແຫຼະ 5 ຫຼັກທຸກຄົນ. ໄປຂຶ້ນກ່ອນ ເພາະວ່າແສງອາທິດກະເລີ່ມຊິລັບຂອບຟ້າແລ້ວທຸກຄົນ. ຂຶ້ນເປ້ເປັນທີ່ຮຽບຮ້ອຍແລ້ວທຸກຄົນ ຄືເຮົາຢູ່ໃນຕົ້ນໝາກປາງນະ. ພານມອງນີ້ເລາະຫາຕົ້ນໝາກປາງຕົ້ນໃໝ່ທຸກຄົນ ແຕ່ວ່າຕົ້ນນີ້ບ່າວສັນຍາຢູ່ ມີບາງລົວ ແລ້ວກະບາງນ້ອຍບາງໃຫຍ່ທຸກຄົນ ກະຮອກກະແຕ ບັກເວີ ບັກຫຼັງນ້ຳນ້ອຍ ບັກຫຼັງນ້ຳໃຫຍ່ ຈະມາກິນໝົດໝາກປາງນີ້ທຸກຄົນ. ແຕ່ວ່າແຖວລຸ່ມນີ້ມັນກິນແຕກຖີບ ແຕ່ວ່າໃນຄ່ຳຄືນນີ້ຊິໝານຫຼືບໍ່ໝານກະລໍລຸ້ນນຳກັນທຸກຄົນ. ຈາກເທິງລົງໄປຫາລຸ່ມນີ້ກະປະມານ 5 ແມັດ 6 ແມັດທຸກຄົນ ຄັນໄປໄລ່ທາງຂ້ອຍນີ້ກະເປັນ 10 ແມັດພຸ້ນນະ ເພາະວ່າມັນເປັນຊັນພູທຸກຄົນເອີຍ. ບ່າວສັນຍາຂຶ້ນກະຖືວ່າສູງພໍສົມຄວນ. ອັນນີ້ຈະເປັນຕົ້ນໝາກປາງ ກະຮອກ ກະຮອກທຸກຄົນ ກະຮອກ. ປາດໂທ້ ສອງສາມໂຕທຸກຄົນ ມາກິນໝາກໄມ້ທຸກຄົນ. ອັນເດ ເດ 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 ເຫັນບໍ່? ກະຮອກ. ຄັນວ່າມີປືນລົມນີ້ໄດ້ທຸກຄົນເອີຍ ແຕ່ວ່າປືນແກັບນີ້ເຮົາບໍ່ຍິງນະ ເຮົາຢ້ານມັນໝຸ່ນ. ໂພະ ໂພະ ໂພະ. ແສງອາທິດເລີ່ມຊິລັບຂອບຟ້າແລ້ວ. ບໍ່ມີວີ່ແວວຫຍັງເລີຍທຸກຄົນເອີຍ. ມີແຕ່ຊິວ່າລົງແລ້ວບັດນີ້ ເພາະວ່າຕົ້ນໝາກໄມ້ນີ້ມັນບໍ່ມາທຸກຄົນ ມັນກຳລັງສຸກ ມັນປັດໆປາຍໆນະ ມັນໄປທາງອື່ນໝົດ ກໍເລີຍວ່າຊິລົງ ຫາໄຕ່ຕາໄປເລື້ອຍໆ ບັດນີ້ທຸກຄົນ. ໄປ ລົງທຸກຄົນບັດນີ້ ຊິຫາທາງເມືອນີ້ຊິຍາກແລ້ວເດ້ທຸກຄົນບັດນີ້ ເພາະວ່າພານມອງເພິ່ນໄປທາງໃໝ່ ບ່າວສັນຍາກໍຢູ່ທາງໃໝ່ນະ. ມັນຫົກອີ່ຫຼີທຸກຄົນ ມາເປັນຄັ້ງແລກກໍວ່າແມ່ນເລີຍນີ້ໄດ໋ ຕ້ອງໄດ້ບຸກອອກຈາກປ່າເລື້ອຍໆ ຖ້າບໍ່ຖືກທາງກໍບຸກໄປຈົນແຈ້ງພຸ້ນແຫຼະທຸກຄົນ. ພໍ້ເສັ້ນທາງແລ້ວທຸກຄົນເອີຍ ຕອນນີ້ກໍເວລາບ່າຍໂມງໜຶ່ງ 18 ນາທີທຸກຄົນ. ຄັນວ່າເຮົາຊິຢູ່ໄປໃນຕົ້ນນັ້ນກະຢູ່ໄປລ້າໆນະ ກໍເລີຍວ່າ ເອົ້າ ບໍ່ຢູ່ດີກວ່າ ຕັດສິນໃຈລົງກາງຄືນເລີຍທຸກຄົນ. ມາກັບຕື່ນພານມອງຢູ່ນີ້ທຸກຄົນເອີຍ ບໍ່ຮູ້ວ່າເພິ່ນຢູ່ໃກ້ທາງນັ້ນນີ້. ເປັນຈັ່ງໃດ ນາຍພານເຫັນຢູ່ບໍ່? ບໍ່ໄດ້ຍິນສຽງຫຍັງເລີຍ. ອ້າວ ມັນແລ່ນມາທາງນີ້ບໍ່ໄດ້ຍິນບໍ່? ໂອ້ຍ ມິດອິມຊິມທຸກຄົນເອີຍ ເມື່ອຍ ຄິດວ່າຊິບໍ່ພໍ້ພານມອງລະພໍ້ເສີຍທຸກຄົນເອີຍ. ເພິ່ນມານອນກິນໝາກປາງສຸກນີ້ ໝາກປາງຫວານຂະໜາດນຳເພິ່ນ. ໄປເລາະຕໍ່ຈານ ຫາໄຕ່ຕາບາດນີ້. ລັດເສົາກໍບໍ່ໄດ້ທຸກຄົນ ໄກ່ປ່າມັນກໍຕາກແນວນີ້. ມັນແລ່ນມາໄວອີ່ຫຼີ ບ່າວສັນຍາທັບກໍບໍ່ທັນທຸກຄົນເອີຍ. ໂອ້ ບໍ່ຈັກສຽງໄກ່ພໍ່ໄກ່ແມ່. ໄປກັບບາດນີ້ທຸກຄົນ ພານມອງກໍຈັກຢູ່ທາງໃດ ພາດຈົນໄດ້ທຸກຄົນເອີຍ. ບ່າວສັນຍາບໍ່ໄດ້ເອົາໄກ່ບ່າວສັນຍາມານະ ຕໍ່ໂທລະສັບຊື່ໆ ມັນແລ່ນເຂົ້າມາຈ້ຳໂທລະສັບ ຄັນຢາກຍິງກໍຢ້ານລູກປືນຖືກໂທລະສັບ ເລີຍບໍ່ຫັນຍິງເລີຍທຸກຄົນເອີຍ. ມັນເຫັນແລ້ວກໍມັນບິນອອກເລີຍ ໂອ້ ເສຍໃຈເດ້. ໄປໄດ້ລົດນີ້ພໍ່ໃຫຍ່ນີ້ຫະ ດີສະເຕີແຕກ ເຂົາເອົາໃຫ້ໄປບໍ່ຖືກຊ້ຳ ນ້ອຍກວ່າ. ເຮັດໄປໄດ້ຫຍັງເມືອຊື້ຢູ່ບ້ານ? ບໍ່ ເຂົາມາແຕ່ບ້ານ. ອໍ ແລ້ວເຂົາຊື້ມາໃຫ້? ບໍ່ແມ່ນ ເຂົາມີສະກວນນີ້ ພັດບໍ່ຖືກຊ້ຳ. ບັດນີ້ຖືກແລ້ວບໍ່ບັດນີ້? ບໍ່ໄດ້ຖືກ ບໍ່ຖືກ ເຈະໃສ່ ຕັດເອົາ ຕັດເຈະໃສ່. ອໍ ນອນໃນໃສຄືນ? ຕົ້ນໝາກໄມ້. ບໍ່ພໍ້ຫຍັງ ບໍ່ພໍ້ຫຍັງ ໄປກັບພານມອງນີ້ແຫຼະ. ໂອ້ ລົດເຈົ້າປະຈັກມື້ແລ້ວເດນີ້ຫະ? ໂອ້ຍ ຕັ້ງແຕ່ມື້ມາ. ຢູ່ໃສວ່າເຈົ້າພັກ? ຈັກຕາຫຼຽນ. ອໍ ນັ້ນແຫຼະ ນັດຊິມາແກ່ຕຳໝາກ. ບາດນີ້ດີ ແລ້ວກໍຊິຂັບໄປທາງໃດບັດນີ້? ເອົາໄປປະໃນຫັ້ນແຫຼະ ພໍ່ໃຫຍ່ລຽນຫະ. ໂອ້ ລົດລາວກໍປະຫຼາຍມື້ແລ້ວທຸກຄົນເອີຍ ວີສະເຕີແຕກ. ຈານນີ້ເດີ ຈານເດີ. ຕ້ອງໄດ້ຖືສະກົວໄວ້ເນາະ. ຂ້ອຍຖືສະກົວຕະຫຼອດເດ້ພໍ່ໃຫຍ່ຂ້ອຍ. ເອົາເດ້ ບໍ່ລົງ ໄດ້ແລ້ວ ແຕ່ຂ້ອຍບໍ່ໄດ້ຖືລົດຂ້ອຍມາມື້ນີ້. ໂອ້ຍ ເອົາກະແຈຫັ້ນເດ້ ນາຍພານເຄາະໃຫ້ລາວ. ເອົາມັນໃສ່ແລ້ວບໍ່ອັນນັ້ນ? ຍັງເດ້. ໄປຄ້ຳຕົວໃດອີກລະບໍ່? ບໍ່ ອາຍາ ອາຍາ. ເອົ້າ ບາດນີ້ ເຂົ້າມາ ເຂົ້າມາ ເຂົ້າມາອີກຈານ. ເດັກຂຶ້ນ ພໍ່ໃຫຍ່ໜ້ອຍໜຶ່ງ. ເອົາ ເດ້ ເຂົ້າມາບາດນີ້ ສອດແລ້ວ ເຂົ້າອີກ. ໄດ້ເລີ່ມ ໄດ້ເລີ່ມ ຄືຊິໄປໄດ້ແລ້ວບາດນີ້ເນາະ ພໍ່ໃຫຍ່ເນາະ. ຄືຊິໄປໄດ້ ຂ້ອຍກາຍລົດໃຜດີ. ໂອ້ ລົດເຮົານີ້. ເອົາ ມີແຕ່ວ່າເດີນທາງປອດໄພເດີເຈົ້າກໍເດີພໍ່ເດີ. ໂອເຄ ໂອເຄ ກັບກ່ອນທຸກຄົນເອີຍ. ຢູ່ບ້ານໃດເຈົ້າຫັ້ນພໍ່? ຢູ່ບ້ານຫ້ວຍໝື່ນ. ໂອ້ ຫ້ວຍໝື່ນທົ່ງປາງນີ້. ໄປເຮັດວຽກຢູ່ເມືອງ. ໄປ ໄປກ່ອນເດີບັດນີ້ເດີ. ຂອບໃຈຫຼາຍ. ຫຼັງຈາກມາແຕ່ພົກຕົ້ນໄມ້ກັບພານມອງ ມາຮອດນີ້ພັດພໍ້ແມ່ທັບກຸ້ງ. ເປັນຈັ່ງໃດຄືມານັ່ງໃນຫີນນີ້? ໂອ້ ນັ່ງຖ້າທີມງານ. ອໍ ເອົາເຮືອລົງຊ່ອງແຄບນີ້ມັນຍາກ ເລີຍກໍເອົາລົງຊ່ອຍກັນ. ອີຫຼ້າອີເຮືອລົງໄປຫັ້ນແຫຼະ ແລ້ວກະໝູ່ເພິ່ນຂຶ້ນເຮືອໄປກ່ອນ ໝູ່ເພິ່ນກໍເລີຍວ່າ ຖ້ານີ້ ຄັນບໍ່ຢາກລົງໄປກໍຖ້າຢູ່ນີ້ກໍໄດ້ ເພາະມັນຍັງບໍ່ຫຼາຍດ່າງ ຍັງສາມອັນ. ໂອ້ ຍັງສາມອັນ. ເອີ ກໍເລີຍນັ່ງຖ້າໝູ່ເພິ່ນ ໃຫ້ເພິ່ນລົງໄປກູ້ທາງລຸ່ມ. ມີແຕ່ວ່າເຮົາກໍຊິຖ້າຂຶ້ນເຮືອນຳເພິ່ນແຫຼະທຸກຄົນເອີຍ ຂີ້ຄ້ານຍ່າງແຫຼະ ຍ່າງບໍ່ໄຫວ ຍ່າງໄປກໍຊິໄດ້ລອຍນ້ຳອີກ ຂີ່ເຮືອເມືອດີກວ່າ. ເປັນຈັ່ງໃດ ໝານຢູ່ບໍ່? ເອີ ໝານຢູ່. ໄດ້ບໍ່ກະທັງໜ້ອຍໜຶ່ງ? ໄດ້. ໂອ້ ຄັກໄດ໋ ຄັນເວົ້າແນວນັ້ນ. ປາໃຫຍ່ເດ້ຊັ້ນ. ທັງໃຫຍ່ຫະ? ວ່າປາໃຫຍ່ໄດ້ຢູ່ບໍ່ ປາໃຫຍ່? ບໍ່ເຮີ້ຍ. ປາໃຫຍ່ບໍ່ເປິ? ບໍ່ເປິ. ບໍ່ເປິ ປາໃຫຍ່ທຸກຄົນເອີຍ. ມື້ແລງນີ້ຊິລົງນ້ຳ ບ່າວສັນຍາ ມື້ແລງ ມື້ອື່ນ ມື້ຮື ລົງນ້ຳຢ່າງດຽວທຸກຄົນເອີຍ. ບາດນີ້ຈະໄປເທິງໂຄກແຫຼະ. ໂອ້ ມີແຕ່ປາໃຫຍ່ໆທຸກຄົນ ເບິ່ງປາກົດຄັ້ງນີ້. ໂອ້ໂທ້ ມີແຕ່ປາແມ່ໄຂ່ເລີຍ. ອັນນີ້ຈະເປັນປາຕອງທຸກຄົນ ປາຕອງແລ. ນີ້ປາກົດຄັ້ງນີ້. ຫັ້ນແຫຼະ ບ້ານຂ້ອຍເອີ້ນປາຕາຍແຫຼະ ມັນຫຼອນສີ. ໂອ້ ມັນຫຼອນສີບໍ່? ເອີ. ອັນນີ້ຈະເປັນປາຂີ້ເຫຍທຸກຄົນເອີຍ. ອັນນີ້ປາພີ່ອ້າຍ ປາບູ ກໍຖືວ່າໝານເຕີບທາງທີມງານເຮົາ. ເຮັດຫຍັງພໍ່ໃຫຍ່ຈ້ອຍອັນນີ້? ເຜົາຍອດຫວາຍ. ເຜົາຍອດຫວາຍ. ເອີ. ປາດໂທ້ ພໍ່ໃຫຍ່ຈ້ອຍເຜົາຍອດຫວາຍທຸກຄົນ. ນີ້ ຍອດຫວາຍ ຍອດຫວາຍຄົມໆ. ຄັກ ແຊບບໍ່? ທາງເຮົາກັບບ່າວໂຕ້ກໍຊິໄປສະປາທຸກຄົນ ສະຢູ່ລຸ່ມພຸ້ນແຫຼະ. ນາຍພານ. ແຕ່ວ່າທາງໃນມອງນີ້ຊິໃຫ້ພານມອງ ແລ້ວກະທາງອັນພານປ່າເພິ່ນປົດທຸກຄົນ ແມ່ທັບກຸ້ງແດ່. ນີ້ແຫຼະທຸກຄົນ ປາເຮົາຊິໄປເຊາະເກັດ ແລ້ວກະຊິໄປແພຢູ່ພຸ້ນເລີຍນະ ເພາະວ່າເຮົາຢາກແພໃນນີ້ມັນແພບໍ່ໄດ້ທຸກຄົນ. ເປັນຫຍັງຈັ່ງວ່າແພບໍ່ໄດ້? ມັນຢ້ານມັນຄາວທຸກຄົນ ເພາະວ່ານ້ຳໃຊ້ນ້ຳກິນເຮົາຢູ່ນີ້ໝົດ ກໍເລີຍວ່າພຸ້ນແຫຼະ ໄປພຸ້ນ ຊິໄປແພຢູ່ພຸ້ນແຫຼະທຸກຄົນເອີຍ. ໄປກັບບ່າວໂຕ້ເພິ່ນ. ເອົາ ລົງມາບ່າວໂຕ້ ບ່າວໂຕ້ນີ້ ບ່າວສັນຍາເບິ່ງນີ້ຄືຊິເມື່ອຍແຮງແລ້ວທຸກຄົນເອີຍ ຄືຊິຖອດໃຈແລ້ວ ເບິ່ງຄັກແຫຼະ. ໄປ. ຊິເຮັດໃຫ້ເພິ່ນຫຼາບ ເພິ່ນມາເທື່ອດຽວນີ້ກໍຄືຊິຫຼາບເລີຍແຫຼະທຸກຄົນເອີຍ. ສ່ຳນີ້ກໍໄດ້ ຫຼາບບໍ່ສ່ຽວ? ບໍ່ຫຼາບ ບໍ່ຫຼາບ. ຍັງບໍ່ຫຼາບບໍ່? ຍັງ ມີໂອກາດມາໃໝ່ອີກ. ໂອ້ ມື້ຄືນນີ້ໄດ້ບໍ່ຫຼາຍຕິ ຄືນນີ້ເນາະ? ບໍ່ຫຼາຍ. ມື້ແລງເຮົາຊິລົງນ້ຳແລ້ວ ມື້ແລງເຮົາບໍ່ໄດ້ໄປໂຄກດອກ ເມື່ອຍແລ້ວ ເມື່ອຍເລາະໂຄກແລ້ວ ເລາະເທິງໂຄກກໍບໍ່ເຫັນ ໃຜຊິດຸເລາະ ເມື່ອຍອີ່ຫຼີ. ຕົ້ນໝາກມົງໝາກໄມ້ກໍບໍ່ມີ ມີໝາກໄມ້ແຕ່ມັນບໍ່ເຂົ້າ ມັນເປັນຕົ້ນໄມ້ສົ້ມເດ້ ຕົ້ນໂຕມັນເຂົ້າມັນຈະເຂົ້າ. ໂດຍ. ຕົ້ນໂຕມັນເຂົ້ານີ້ເປັນຮ້ອຍກໍເຂົ້າ. ໄດ້ຍິງຫຍັງແດ່ໄປຄືນນີ້? ບໍ່ໄດ້ຍິງຫຍັງເລີຍ ບໍ່ໄດ້ທັບຫຍັງຈັກບາດ. ບໍ່ໄດ້ທັບຫຍັງຈັກບາດເລີຍທຸກຄົນເອີຍ. ແຕ່ວ່າກະຮອກກະແຕ້ມີຢູ່ ແຕ່ບໍ່ຢາກທັບ ຕອນຫົວຄ່ຳຫັ້ນນະ ຢ້ານໝູ່ມັນບໍ່ມາ ກໍເລີຍວ່າບໍ່ກ້າທັບ. ສຳເລັດເສັດສິ້ນທຸກຄົນ ອັນນີ້ກໍຄືບ່າວສັນຍາກັບບ່າວໂຕ້ມາແພທຸກຄົນເອີຍ. ເຮົາມີແຕ່ເຮົາຊິເມືອເອືອບນ້ຳເກືອ ຫຼັງຈາກນັ້ນເຮົາກໍຊິເອົາຂຶ້ນຫິ້ງເລີຍທຸກຄົນ. ອັນນີ້ກໍຈະເປັນຂີ້ປາ ຂີ້ປານີ້ ທີແລກບ່າວສັນຍາວ່າຊິເຮັດສົ້ມຂີ້ປາທຸກຄົນ ແຕ່ບ່າວໂຕ້ວ່າເພິ່ນຊິຂົ້ວກິນ ມີແຕ່ໄຂ່ເນາະບ່າວໂຕ້ເນາະ. ໂດຍ ໂດຍ. ໄປກັບທຸກຄົນ ບັດນີ້ກໍຄືທັບເຮົາຢູ່ໝູ່ຫັ້ນນະ ເຮັດກິນຫຍັງສ່ຽວນະ? ປຸໄຂ່ປາ. ປຸໄຂ່ປາ. ໂອ້ ຄືຊິແຊບ ເມນູອັນຂົ້ວຢ່າງດຽວ. ຂົ້ວຢ່າງດຽວມື້ນີ້. ເຮົາຊິເອົາເກືອໃສ່ນ້ຳຊີ້ເດ້ທຸກຄົນ ຫຼັງຈາກນັ້ນເຮົາກໍຄົນແບບນີ້ ເຂົາເອີ້ນວ່າຄົນນ້ຳເກືອທຸກຄົນ. ເພື່ອເຮົາຊິໝັກປາ ແລ້ວກໍໄປຍ່າງໄຟ ກໍວ່າແມ່ນ ນີ້ທຸກຄົນ. ໂອ້ຍ ພໍ່ໃຫຍ່ຈ້ອຍ ຄືເອົາຖິ້ມມານີ້ປານີ້. ໂອ້ຍ ເປື້ອນໝົດແລ້ວກໍບໍ່ຈັກ. ແພ້ແລ້ວບໍ່? ເອີ ແລ້ວ ແລ້ວ ມີແຕ່ເອົາລົງນ້ຳເກືອນີ້ແຫຼະ. ເອົາລົງນ້ຳເກືອ ແລ້ວກໍຫຼັງຈາກນັ້ນເຮົາກໍຊິໄດ້ໄປຍ່າງທຸກຄົນເອີຍ. ນີ້ ແບບນີ້ແຫຼະ. ອັນນີ້ຈະເປັນປູປາທີ່ທີມງານເຮົາຫາມາໄດ້ມື້ຄືນນີ້ທຸກຄົນເອີຍ. ແຕ່ວ່າມັນເລີ່ມຊິແຫ້ງແລ້ວນະ. ໂຕທີ່ບ່າວສັນຍາແພມາໃໝ່ກໍຊິມາປະທາງນີ້ທຸກຄົນ. ນີ້ ເອີ ເອົາໄປພີ້ບາດນີ້. ນີ້ ຕອນນີ້ບໍ່ພາໃຫ້ແຊແລ້ວ ເຮົາໄດ້ກ້ອງໃໝ່ກ່ອນແຊ. ຕອນນີ້ມັນຍັງ ອັນນີ້ຈະເປັນໂຕໃໝ່ທີ່ເຮົາກຳລັງເອືອບມາທຸກຄົນ. ນີ້ ອັນນີ້ກໍອ່ອມກະຮອກທຸກຄົນ ອ່ອມກະຮອກໃສ່ຫວາຍ ໃສ່ຫວາຍຂົມ ພັນມອງເຮັດ ເບິ່ງຊິຊີມລອງເບິ່ງ. ໂອ້ ມາແມ່ທັບ ແມ່ທັບກໍຄຽດ ອຳລຳເລີຍທຸກຄົນ. ແມ່ທັບກໍດີ. ປັງ ໄຂ່ມັນທຸກຄົນ. ພໍຕັກມາ. ໝາກໄມ້ຫັ້ນຫຼາຍຢູ່ ແຕ່ເນື້ອມັນບໍ່ເຂົ້າເນາະ. ແຕ່ມັນວ່າມັນໄປຂາຍແນວໃດເນາະ? ມັນຫາກິນໝາກໂຕຫວານໆ. ຄັນຜູ້ໃດຊອກເຫັນບ່ອນຕົ້ນຫວານໆ ໂອ້ຍ ມັນເຂົ້າ. ຢ້ານໆມັນອີກ. ບໍ່ໄດ້ເອົານ້ຳຕານໄປໂຮຍເນາະ ພະຍະ. ມັນບໍ່ຢາກເປັນຫຼາຍນາປີນີ້. ຂອງປີກາຍກໍປານຮຽງກໍຍິງໃນຕົ້ນເຈົ້ານາງ. ກໍຫວານຕົ້ນນະ ຄັນມັນບໍ່ເປັນ. ບໍ່ ມັນກຳລັງສຸກ ເວົ້າງ່າຍໆ ນາຍພານ. ແມ່ນບໍ່? ເອີ ໝາກມັນໃນເທິງຍັງຂຽວຢູ່. ເຈົ້າສັງເກດຕິ ຖ້າວ່າຂຽວຫັ້ນມັນຕ້ອງໂລນ. ຮະ? ມັນເປັນບໍ່ຫຼາຍ. ໂອ້ ໂຄມັນແຊບບໍ່? ເຫັນບໍ່ ຮອບກ່ອນເຮົາມາຕົ້ນໃນທາງ ມັນກໍຍັງໂລນໝາກນ້ອຍ ໂຕມັນຫົວ ນີ້ຫັ້ນໃນຂີ້ດິນບໍ່ມີ. ມັນເປັນບໍ່ດົກ. ມັນເປັນບໍ່ດົກ. ອີກຢ່າງກໍຕົ້ນມັນໜ້ອຍ. ຕົ້ນນ້ອຍຍັງ ເຫັນບໍ່ ຕົ້ນທາງໜ້າເຈົ້າ? ບໍ່ແມ່ນ. ອ້າວ ເອີ ເບິ່ງຄັກເອງ. ບໍ່ແມ່ນ. ມັນບໍ່ໝາກຫັ້ນນະ. ແມ່ນ ໝາກປາງມັນບໍ່ໝາກຕົ້ນນະ. ມາແລ້ວບາດນີ້ທຸກຄົນ ທາງເຂົາພັນຮຽງກະ ໂອ້ ພໍດີເຕັມເລີຍບໍ່ນະ? ຍັງອີກບໍ່? ຍັງເລີຍເນາະ. ຍັງໜ້ອຍໜຶ່ງ. ປາດ ປະມານນີ້ແຫຼະ ເຄິ່ງຖັງມັງ. ພໍດີເຕັມຖັງເລີຍທຸກຄົນເອີຍ. ອຶບ ນີ້ ທາງວ່າງແທບຈະບໍ່ມີເລີຍ ມີແຕ່ວ່າຊິໄດ້ເຊາະເກັດທຸກຄົນບາດນີ້. ເຊາະເກັດປູປານານ້ຳທີ່ຫາມາໄດ້ນີ້ ພໍດີຖັງໜຶ່ງ ທັງພັນຮຽງ ແລ້ວກໍພັນໃໝ່ ທັງອີ່ພໍ່ທຸກຄົນ. ໂອ້ ເພິ່ນເວົ້າໃສ່ລູກໄຟເຈົ້າ. ເຮົາວ່າໃສ່ທາງເທິງຖືກກວ່າ ເຮົາວ່າໃສ່ ຖືກແລ້ວ ຄົນຫຼາຍແລ້ວຢູ່ທາງເທິງ. ຫຼາຍແລ້ວບໍ່? ໂອ້ ຈະສຸດປັດ. ຍາກກັບໃສ່. ເອົາ ບໍ່ໄດ້ໃດ ມັນຊິເປັນຄືເກົ່າອີກ. ເປັນແນວໃດ? ເຮົາຊິເອົາໄປຕາກເລີຍ ໄດ້ຊ່ຳໃດກໍຊິຕາກເລີຍ. ບໍ່ ມັນກໍຊິມາແບບນີ້ແຫຼະ ລາວກໍຍົກຕົວຢ່າງ ມັນກໍກ່ຽວຢູ່ ລາວວ່າ ການຍົກຕົວຢ່າງຄືເຂົາວ່າຂ້ອຍຖືກງານ ລາວວ່າຊິ ຂ້ອຍກໍເລີຍຕອບວ່າ ເອີ ຂ້ອຍກໍເຄີຍໄດ້ຍິນຢູ່ ເຂົາເຈົ້າວ່າຈະຖິ້ມງານ ກໍແຄ່ນັ້ນແຫຼະ ຂ້ອຍກໍບໍ່ໄດ້ວ່າໃຜເວົ້າ ຫຼືວ່າອີ່ຫຍັງຕອບ ຫຍັງກໍຊີ້ແຈງໃຫ້ຟັງ ເອີ ຊີ້ແຈງກັນກໍເວົ້າກັນຍາວເລີຍ. ຊີ້ແຈງວ່າບາດນີ້ ຄືເຮົາເວົ້າກັບໃຜຜິດໃຜຖືກນະ ກໍຢ່າໃຫ້ຜິດ ເອີ ເຮົາກໍຢ່າໃຫ້ເຂົ້າໃຈ ຄືເຮົາ ແລ້ວເປັນທີ່ຮຽບຮ້ອຍທຸກຄົນ ຍັງແຕ່ໂຕເຮົາຊິພັກນີ້ ໂຕນີ້ ຄືໂຕນ້ອຍນີ້ເຮົາຊິໄດ້ພັກໃສ່ຂີ້ມັນທຸກຄົນ ນີ້ຂີ້ມັນ ເຮົາຈະໄດ້ເຮັດສົ້ມຂີ້ປາທຸກຄົນ ແຕ່ແມງບິນເຫຍົາໆນີ້ບໍ່ແມ່ນແມງວັນເດ້ທຸກຄົນ ມັນເປັນແມງຂີ້ໄຫ້ ຫຼືວ່າແມງຂີ້ສູດ ຫຼາຍອີ່ຫຼີ. ໂອ້ຍ ຕອມນີ້ອັນຕະລາຍຂະໜາດເນາະ ບໍ່ໂຕເນາະ ເປັນຕາຢ້ານມັນຕອດ. ມັນຊິມັກຕອມຕານະແມງ. ທາງນີ້ກໍພະແນກປິດມອງທຸກຄົນເອີຍ ຫຼືວ່າຊ່າງມອງ. ປໍ ຍຸງຂະໜາດເນາະພໍ່ເນາະ. ຍຸງຫຼາຍ ມັນຢາກເອົາແນວໃດທຸກຄົນເອີຍ ໃບໄມ້ຫຼາຍໆແບບນີ້ ພໍດີເຕັມຫິ້ງເລີຍທຸກຄົນ. ອັນນີ້ທາງພັນຮຽງເອົາມາກັບອີ່ພໍ່ນະ ແຕ່ວ່າປາທີ່ບ່າວໂຕ້ພານປ່າຫາມື້ເຊົ້ານີ້ກໍໄດ້ຫຼາຍພໍສົມຄວນ ແຕ່ວ່າເພິ່ນເອົາມາເພີ່ມນີ້ ກໍພໍດີເຕັມຫິ້ງ ບ່າວສັນຍາສຳແຫຼະເປັນທີ່ຮຽບຮ້ອຍ ພັນຮຽງເພິ່ນມາຕາກທຸກຄົນ. ບາດນີ້ຍັງແຕ່ທາງພັກຂີ້ປາທຸກຄົນ ຫຼັງຈາກພັກຂີ້ປາແລ້ວ ທາງເຮົາກໍຊິໄດ້ລົງເຮືອທຸກຄົນເອີຍ ລົງໄປຫາໃສ່ມອງຕໍ່. ຄືຊົງຜົມງາມແທ້ພໍ່ນາຍຈອຍ ຊົງຜົມຄືຫຼໍ່ແທ້. ເອີ ຫຼໍ່ ຫຼໍ່ເນາະດຽວນີ້ເນາະ. ໂອ້ ໃສ່ໃນສັງອັນນີ້ ໃນສັງອັນນີ້ ໃສ່ໝົດເລີຍໝາກນີ້. ໂອ້ ໝາກຫຍັງອັນນີ້ ໝາກຫຍັງ? ໝາກຫວດ. ເຂົາວ່າຢ່າກິນຫຼາຍເດີ ໝາກຫວດນີ້ເຈັບທ້ອງ ເຈັບທ້ອງ. ຕາມັນແຕກເຕັມໝົດສົງເສືອ ຢ່າມັນ ບໍ່ໄດ້ລົງນ້ຳ ມີແຕ່ຂຶ້ນປາຢູ່ບໍ່ນະບ່າວ. ປາແຮງຍ່າງມັນມື້ແລ້ວເນາະ ກາງຄືນບໍ່ຍ່າງ ບໍ່ໄດ້ກາງເວັນ. ລົງສວນຍາງໄປນອນນຳຕົ້ນໄມ້. ໂອ້. ເຮັດຫຍັງອັນນີ້ຮະ? ເອົ້າ ສຽດຈອງເດ້. ຈອງ. ໂອ້ ສຽດແນວຄົນຂີ້ປາ ນີ້ໆ ໄປ ນີ້ ຂີ້ປາທີ່ບ່າວສັນຍາພັກມາທຸກຄົນ ເພິ່ນກະໄດ້ເລີ່ມບິດ. ຄັນເຮົາບໍ່ເຮັດແບບຊີ້ມັນຊິບໍ່ເຂົ້າກັນແມ່ນບໍ່? ແມ່ນ ມັນຊິບໍ່ເຂົ້າເນື້ອເຂົ້າໜັງ. ອໍ ຕ້ອງເຮັດແບບນີ້. ຖັງສ່ຳນີ້ນີ້ ຄັນເຮົາໄປຂາຍນີ້ຊິໄດ້ເທົ່າໃດພັນຮຽງ ເຈົ້າຄິດວ່າອັນນີ້? 1 ລ້ານກີບ ເປັນເງິນກີບ ເງິນລາວເຮົາ. ສ່ຳນີ້ໄດ້ບໍ່ລະບໍ່ ລ້ານບໍ່ຮອດເນາະ ຕ້ອງເຕັມຖັງແມ່ນບໍ່? ແມ່ນ. ຕ້ອງເຕັມຖັງ ຖັງໜ້ອຍນີ້ຈະໄດ້ 1 ລ້ານກີບທຸກຄົນ. ພີ່ນະ ມາປົດໂຕພີ້ບໍ່ຍາ ໂຕໃໝ່ຫຼາຍໆ ໂຕນັ້ນເຂົາເຈົ້າຊິແລ້ວ ມາປົດທາງຂ້ອຍພີ້ໄວ້. ແປັບໆໆ ປົດມາ ມາລາວກ່ອນ. ຈັ່ງໃດກະດ້າງສຸດທ້າຍແລ້ວນີ້ ມາ. ມັນຈະເຟີ້ໃໝ່ຫຼາຍເນາະ ຢູ່ເທິງເນາະ. ແມ່ນ ຢູ່ລຸ່ມໄຄແດ່ໄດ໋ ຢູ່ລຸ່ມ ກໍໄຟມັນຫຼາຍເທິງ ກໍໄຟຫຼາຍ ແຕ່ວ່າປາກະໜາ. ສຳເລັດເສັດສິ້ນທຸກຄົນ ໃນການຍ່າງປູຍ່າງປາ ມີແຕ່ວ່າຖ້າຊິມັງໆໜ້ອຍໜຶ່ງ ແລະທາງທີມງານເຮົາກໍຊິໄດ້ພິກ ພິກ ພິກທຸກຄົນ ກໍຄືປີ້ນແບບນີ້ນີ້ແຫຼະ ນີ້ ຈັບປີ້ນມາປີ້ນມາທຸກຄົນ. ຄັນວ່າເຮົາຊິໃຫ້ມັນແຫ້ງອີ່ຫຼີ ລອງເຮົາຈັກໄປປີ້ນນີ້ ເນື້ອມັນຈະຂາດ ຫຼືວ່າມັນຈະຈີກ ມັນຊິບໍ່ງາມທຸກຄົນ. ເຮົາຊິເອົາໄປຂາຍກະເຂົາເຈົ້າຊິບໍ່ຊື້. ເຈົ້າຊິລົງນ້ຳບໍ່ມື້ແລງຫະ ຫຼືຂຶ້ນໂຄກ? ບໍ່ ອັນຫົວໜ້າຫັ້ນຊິລົງນ້ຳອີກ. ອໍ ເຈົ້າຊິຂຶ້ນໂຄກ. ແມ່ນ ເພາະວ່າມັນສາມຄົນແລ້ວເດ້ລົງນ້ຳ. ເຈົ້າຊິຂຶ້ນກັບໃຜແຫຼະ? ຂ້ອຍຊິຂຶ້ນຜູ້ດຽວ. ພັນຮຽງເດ້ສະ? ພັນຮຽງຫັ້ນຊິໄປຊວນພັນຮຽງອີກ. ອໍ ຂຶ້ນໂຄກຄືກັນ. ແມ່ນ. ສະແດງວ່າພວກເຈົ້າຂຶ້ນໂຄກສອງຄົນ. ແມ່ນ. ທີ່ເຫຼືອລົງນ້ຳໝົດ. ແມ່ນ. ເອົາ ແບ່ງໜ້າທີ່ກັນ ໂຊກໝານເດີ. ໂອເຄ. ໄປທາງໃດ? ເຈົ້າຊິຂຶ້ນເທິງໂຄກບໍ່ ຫຼືລົງນ້ຳ? ກະວ່າຢາກຂຶ້ນເທິງໂຄກແລ້ວ ຫາກຊິຖ້າຖາມທີມງານອີກທີໜຶ່ງ ເພິ່ນໃຫ້ໄປໃສຂ້ອຍກໍໄປ. ອໍ ມີແຕ່ແນວນັ້ນແຫຼະ. ຄິດວ່າຊິລົງນ້ຳ? ລົງນ້ຳກໍໄດ້ ຂຶ້ນໂຄກກໍໄດ້ ຂ້ອຍເປັນຄົນງ່າຍໆ ສະບາຍໆ ໄດ້ເບິດ. ສະບາຍໆເນາະ. ແມ່ນ. ໄປກ່ອນເດີ ບາດນີ້ເດີ ໂຊກໝານເດີ. ໂຊກໝານຄືກັນໄປ. ທາງທີມງານເຮົາກໍໄດ້ແບ່ງໜ້າທີ່ທຸກຄົນ ກໍຄືທາງເຮົານີ້ ບ່າວໂຕ້ ພານມອງ ແລ້ວກໍບ່າວສັນຍາ ກໍຊິໄດ້ລ່ອງຂຶ້ນໄປໃສ່ມອງຢູ່ທາງເທິງຜາຊັນທຸກຄົນ. ແຕ່ວ່າທາງໄຄພໍເຂົາຊິໃສ່ລົງລຸ່ມທຸກຄົນ ພານຮຽງກັບພານປ່າຊິຂຶ້ນໂຄກ. ໄປທຸກຄົນ ບາດນີ້ ໄປໃສ່ມອງນຳກັນໄປ. ຮະ? ລົງເຮືອລົງນ້ຳໄປໃສ່ມອງນຳກັນໄປ. ໄປ ໄປກ່ອນ. ເຈົ້າຊິຢູ່ພິກປາບໍ່? ເຈົ້າພິກປາໃນຫິ້ງເດີ. ພໍ່ໃຫຍ່ຈອຍເພິ່ນກໍຊິຢູ່ພິກປາທຸກຄົນເອີຍ. ທາງເຮົາກໍຊິໄດ້ລົງເຮືອກ່ອນ ແບ່ງໜ້າທີ່ກັນ ພານຮຽງກັບພານປ່າເພິ່ນກໍຂຶ້ນເທິງໂຄກ ເຮົາພານມອງ ແລ້ວກໍບ່າວໂຕ້ Channel ແລ້ວກໍບ່າວສັນຍາຊິລົງນ້ຳພຸ້ນແຫຼະ ລ່ອງໄປທາງຜາຊັນທຸກຄົນ. ແຕ່ວ່າອີ່ພໍ່ກັບແມ່ທັບກຸ້ງຊິລ່ອງລົງໃຕ້ນະ. ອັນນີ້ຈະເປັນປູປານານ້ຳທີ່ທີມງານເຮົາຫາມາໄດ້ທຸກຄົນ. ໄປທຸກຄົນ ບາດນີ້ລົງຮອດນ້ຳຮອດໃນແລ້ວ ທາງເຮົາ ບ່າວໂຕ້ ແລ້ວກະພານມອງ ກໍຊິໄດ້ລ່ອງພຸ້ນແຫຼະ ຂຶ້ນທາງຜາຊັນພຸ້ນແຫຼະທຸກຄົນເອີຍ. ຊິໄປຫາໃສ່ມອງທາງນັ້ນ ຄາດວ່າຊິໄດ້ນອນຢູ່ພຸ້ນເລີຍ ຕອນເຊົ້າພຸ້ນແຫຼະ ຈັ່ງຊິໄດ້ກັບມາທຸກຄົນ. ໄປຕິດຕາມຕາມຖະໜົນຫົນທາງນຳກັນເລີຍ. ອັນນີ້ຈະເປັນທີມງານໜຶ່ງທຸກຄົນ ກໍຄືເຂົາເຈົ້າຢູ່ທາງເມືອງທ່າວັງທອງນະ ເຂົາເຈົ້າອັນເປັນຄົນພາກສາມທຸກຄົນ. ເຂົາເຈົ້າອັນໄດ້ມາຫາປູຫາປາຄືກັນນີ້ແຫຼະ. ເຂົາເຈົ້າກໍຈະມາຊຳແຫຼະໃນນີ້ ຫຼືວ່າຄົວປູຄົວປາບ່ອນນີ້ເລີຍທຸກຄົນ. ນີ້ ສະໜັ່ນຫວັ່ນໄຫວເລີຍ. ຫຼັງຈາກທີ່ເຮົາເດີນທາງມາໄດ້ເຄິ່ງຖະໜົນຫົນທາງ ຫຼືວ່າເຄິ່ງແມ່ນ້ຳທຸກຄົນ ກໍຄືເຮົາມາເຫັນລູກປາກວນທຸກຄົນ ກໍຄືຫຼາຍອີ່ຫຼີນະຫັ້ນ. ພານມອງຍັງຈອບເບິ່ງແມ່ມັນ ບໍ່ຮູ້ວ່າມັນຊິຂຶ້ນຫຼືບໍ່ທຸກຄົນ. ຈອບເບິ່ງປະມານວ່າ 30 ນາທີທຸກຄົນ ຄັນມັນບໍ່ຂຶ້ນແລ້ວຈັ່ງຊິໄດ້ໄປໃສ່ມອງຕໍ່. ປາດໂທ້ທຸກຄົນ ເບິ່ງພຸ້ນ ໝູມັນລົງຫຼິ້ນທຸກຄົນ ແຕ່ມັນລົງຕອນຫົວຄ່ຳໄດ໋ນີ້. ມັນເອົາ ບັນຍາກາດມັນເອົາ ແລ້ວມັນລົງເວີໆ ທຸກຄົນເອີຍ ແຕກຖີບເລີຍ ມັນເຮັດແຖວນີ້ ເສຍດາຍເດ້ທຸກຄົນ. ມາຮອດວັງຜາສັດແລ້ວທຸກຄົນ ສຸດລຳເຊນວນນີ້ມີແຕ່ຕົ້ນໝາກແຂວງເດ້ທຸກຄົນ ໝາກແຂວງນີ້ ແຕ່ວ່າທິດໜ້າພຸ້ນແຫຼະມັນຈັ່ງຊິໝາກທຸກຄົນເອີຍ ຕອນນີ້ກຳລັງດອກ ໝາກນ້ອຍມັນກໍມີເນາະ. ໂອ້ ຜູ້ໃດຜູ້ ໂອ້ ເກັບເອົາກ່ອນ ເປັນຫຍັງຈານ ໄດ້ຫຼາຍແລ້ວບໍ່ໝາກແຂວງຫະ? ເອົາ ພໍແລ້ວ ພໍແລ້ວ ລົງມາໂລດ. ພຸ້ນແຫຼະທຸກຄົນເອີຍ ທິດໜ້າພຸ້ນແຫຼະຈັ່ງຊິດົກ. ທິດໜ້ານີ້ຄືເອົາຕົ້ນໜຶ່ງກໍບໍ່ໝົດທຸກຄົນ ຈະເຕັມໝົດເລີຍ. ໃສ່ໝາກແຂວງເຮົາມາເບິ່ງດູ ໄດ້ເທົ່ານີ້. ໂອ້ ໝາກແຂວງທຸກຄົນເອີຍ ເກັບບໍ່ຫຼາຍ ເອົາໄວ້ ເກັບບໍ່ຫຼາຍ. ໂອ້ ຕົ້ນມັນຫຼາຍໆໜຶ່ງ. ໂອ້ ເຮົາມາໃສ່ນີ້ໄກພໍສົມຄວນເດ້ທຸກຄົນ ຈາກນີ້ໄປຫາທີ່ພັກເຮົານີ້ກໍປະມານ 3-4 ຫຼັກພຸ້ນ. ພາຍມາຈົນເມື່ອຍທຸກຄົນ ພາຍແຕ່ບ່າຍໂມງໜຶ່ງ ຕອນນີ້ກະເວລາກະ 2 ໂມງປາຍທຸກຄົນ ຊິເຂົ້າ 3 ໂມງແລ້ວນະ. ຫາໃສ່ມອງກໍລຳບາກອີ່ຫຼີທຸກຄົນ ນ້ຳເຊມັນບົກ ຈຳເປັນຕ້ອງໄດ້ຫາມເຮືອຂ້າມຈາກແມ່ນ້ຳນີ້ໄປໃສ່ແມ່ນ້ຳເທິງພຸ້ນທຸກຄົນ ເພາະວ່ານ້ຳມັນຕື້ນໝົດແຫຼະ. ໂອ້ ບ່າວໂຕ້ກໍພັນມອງໄປແລ້ວບາດນີ້. ໂອ້ ບໍ່ໄປວະ. ເອົ້າ ໂອ້ ບໍ່ແຫ້ງແທ້ຫວາ. ເອົ້າ ໜຶ່ງ ສອງ ຜ່ານມອງບໍ່ໄດ້. ໜຶ່ງ ມັນກໍມັກຄືຄັງຄາງຈຶກຄັກອີ່ຫຼີເນາະ. ເອົາ ເອົາ ໜຶ່ງ ສອງ ມຶງອັດເລີຍ. ບໍ່ເຄີຍຈັບ ຍັງບໍ່ໄຫວ. ເອົາ ໜຶ່ງ ເອົາ ໄປ ໜຶ່ງ ສອງ ໜຶ່ງ ອີກ ເອົາ ຕີທ້າຍ ຕີທ້າຍ ຕີທ້າຍໄປພີ້ຕິ. ໄປ ໄປຢູ່ພຸ້ນ ໄປຍັງ ກະຫາໃສ່ມອງສີດ່າງທຸກຄົນ ຝົນກະຊິຕົກທຸກຄົນເອີຍ ແຕ່ວ່າລູກໄມ້ນີ້ບໍ່ອຶດທຸກຄົນ ຫະ ໂຕນີ້ແຮງຍອດໃຫຍ່ ຜູ້ກະມີ ປາດໂທ້ ລູກໄມ້ຫ່ຽວທຸກຄົນ ແລ້ວຝົນກະຊິຕົກແລ້ວທຸກຄົນເອີຍ ບາດນີ້ ກຳລັງຄ່ຳ ຄ່ຳ ຄິດວ່າຈັກໜ້ອຍນີ້ຮຽບຮ້ອຍແລ້ວ. ເອົ້າ ຝົນກໍໂຮຍລົງມາແລ້ວທຸກຄົນ ບາດນີ້ ບໍ່ຮູ້ວ່າຊິໄປສົ້ນໃສ ເລີ່ມແຮງຂຶ້ນແລ້ວບາດນີ້. ໂອ້ ສຽງພະດອກພະດັງ. ອັນນີ້ໜ້າຈະເປັນທັບ ເກົ່າເຂົາທຸກຄົນ ແຕ່ເຂົາມາພັກບໍ່ໄດ້ເຫິງນະ ບ່າວສັນຍາເບິ່ງນີ້ ເກັດປູເກັດປາຫຍັງເຕັມໝົດແຖວນີ້. ຄ່ຳແລ້ວທຸກຄົນ ບາດນີ້ເຮົາໃສ່ດ້າງກໍບໍ່ໝົດທຸກຄົນ ຍັງເຫຼືອຢູ່ສີ່ດ້າງ ເພາະວ່ານ້ຳມັນໄປບໍ່ໄດ້ ມັນສັນຈອນໄປບໍ່ໄດ້ ແລ້ວມັນຂາດວັງລະຫວ່າງອັນນັ້ນ ວັງຕໍ່ວັງ ແລ້ວເຮົາຊິແກ່ເຮືອໄປກໍລຳບາກທຸກຄົນ. ຟ້າກໍແຕກບຶ້ມໆຢູ່ ຝົນກໍເລີ່ມຊິຕົກລົງມາແລ້ວ. ໂອ້ຍ ເຂົາວ່າຝົນຕົກນີ້ບໍ່ມີບ່ອນສົດເລີຍທຸກຄົນເອີຍ. ພໍດີແລ້ວໃສ່ມອງທຸກຄົນເອີຍ. ເຮົາຊິໄດ້ພັກຜ່ອນໃນນີ້ກ່ອນນະ ເພາະວ່າບ່າວສັນຍາກັບບ່າວໂຕ້ ແລ້ວກະພານມອງຊິໄດ້ນອນຢູ່ນີ້ທຸກຄົນ ນອນແຖວບໍລິເວນໝາກຫີນນີ້ແຫຼະ ຈົນກວ່າພຸ້ນແຫຼະ 4 ໂມງເຊົ້າທຸກຄົນ ຈັ່ງຊິໄດ້ຢາມມອງລົງ ກະຄືກັບໄປຫາທັບເລີຍນະ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບ EP ນີ້ ບ່າວສັນຍາຊິໄດ້ໂຈະພຽງເທົ່ານີ້ກ່ອນ. ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.